ສະບາຍດີ. ເອົາ ເຮົາມາເບິ່ງຕໍ່ເນາະ ວັນຈັນທີ 4 ສິງຫາເນາະ 2025 ວິທີຄິດໄລ່ດອກເບ້ຍເນາະ. ຜ່ານມານີ້ມັນມີ EP 1 2 3 ເລີຍເນາະ ເຮັດໄປເບິ່ງໄວ້ເນາະ. ຮອດນີ້ເນາະ ຮອດນີ້ຕາລາງຄິດໄລ່ຈຳນວນງວດນັ້ນແຫຼະ ແລ້ວກໍຍອດຊຳລະແມ່ນຫຍັງເຂົາເນາະ ໄດ້ຮອດນີ້ແຫຼະເນາະ. EP 3 ເນາະ ເຮົາກໍໄດ້ໝົດເນາະ ຍອດຊຳລະຫຍັງ ດອກເບ້ຍລວມເຫຼືອໜີ້ເທົ່າໃດເນາະ ເຫຼືອໜີ້ຂອງແຕ່ລະຄົນເທົ່າໃດ. ເອົາ ບາດນີ້ເຮົາມາເບິ່ງ ເຮົາຊິເຮັດສະເຕດເມັນເນາະ ບັນຊີລະອຽດຫັ້ນແຫຼະ ຄັນຈະວ່າເປັນຄຳຖະແຫຼງການກໍແມ່ນເນາະ. ແຕ່ລະຄົນນີ້ຈ່າຍໄດ້ແນວໃດ ເຮົາຊິດຶງຂໍ້ມູນມາໂຊຢູ່ນີ້ໝົດເນາະ ເປັນສະເຕດເມັນຂອງບຸກຄົນເນາະ ອັນນີ້ເນາະ. ຕົວນີ້ເຮົາຊິສ້າງດຣອບດາວລິດເນາະ ເຮົາຊິເອົາດຶງດ້ວຍລະຫັດເນາະ ເອົາໄປດາຕ້າ ດາຕ້າວາລິເດຊັນເນາະ ລິດຕົວນີ້ເນາະ ເຮົາກໍໄປກວມເອົາຕົວນີ້ໂລດແຫຼະເນາະ ມັນມີຈັກຄົນ ໂອເຄໄປເລີຍເນາະ. ເຮົາກໍຊິໄດ້ລະຫັດໜຶ່ງ ຕົວນີ້ເດ້ ຊື່ຫຍັງເນາະ ຊື່ເຮົາໃສ່ວີລຸກອັບດຶງເນາະ ລຸກອັບຕົວນີ້ເນາະ ແລ້ວກະຈຸດເນາະ ແລ້ວກະມາໃສ່ກັບຕົວນີ້ເນາະ ແລ້ວກະລັອກ ແລ້ວກະຄອລຳທີສອງຊື່ເນາະ ແລ້ວກະ 0 ເອັກເຊັມແມັດ ຕົວນີ້ເດ້. ບາດນີ້ເຮົາຊິເຮັດອັນນ່າ ສົມມຸດເຮົາຕີ 0 ເຮົາຟອກແມັດໄວ້ເລີຍເນາະ ວົງເງິນກູ້ເທົ່າໃດເນາະ ເຮົາກໍວີລຸກອັບອີກຄືເກົ່າເນາະ. ເຮົາລອງກັອບປີ້ເອົາຕົວນີ້ມາເນາະ ມັນຊິບໍ່ໄດ້ນະ ເພາະວ່າເຮົາຕັດຫ້ອງມັນເນາະ. ສະນັ້ນກໍເຮັດວີລຸກອັບໄປເລີຍກໍແລ້ວເນາະ. ວີລຸກອັບໄປເລີຍເນາະ ບໍ່ເປັນຫຍັງ ກໍຄືເກົ່າຫັ້ນແຫຼະເນາະ ກວມໄປໝົດ. ລັອກກໍໄດ້ ບໍ່ລັອກກໍໄດ້ເນາະ ເຮົາຊິບໍ່ດຶງສູດເດ້ເນາະ. ອັນກູ້ຫ້ອງທີສີ່ເນາະ ເຮົາກໍພິມເລກ 4 ໃສ່ ເອັກເຊັມແມັດກໍ 0 ເຕີໄປເລີຍເນາະ. ຕົວນີ້ກໍວີລຸກອັບອີກເນາະ ເຮົາໄປຕັດຫ້ອງມັນແລ້ວ ເຮົາບໍ່ຢາກອັນນັ້ນເນາະ. ຕົວນີ້ເນາະ ລັອກ ແລ້ວກໍມາໃສ່ກັບຕົວນີ້ ກວມໄປເລີຍເນາະ. ສີ່ ຫ້າ ຫົກ ເຈັດ ເຮົາຢາກເບິ່ງວົງເງິນຕ້ອງຊຳລະທັງໝົດຫັ້ນເນາະ ເທົ່າໃດເນາະ ແປດເນາະ ຫ້ອງທີແປດ ແລ້ວກໍ 0 ເນາະ. ວີລຸກອັບ ຕົວນີ້ມັນບໍ່ມີອັນນີ້ເນາະ. ຈຸດເນາະ. ບັດນີ້ຕົວນີ້ເດ້ ເຮົາຢາກຮູ້ວ່າຍອດຊຳລະທັງໝົດ ເຮົາໄດ້ເຂົາເທົ່າໃດແລ້ວເນາະ ແລ້ວກໍເຫຼືອໜີ້ເທົ່າໃດເນາະ. ເຮົາຊິໄປເອົາຢູ່ໃສຕົວນີ້ເນາະ ເຮົາກໍຊິມາເອົາຢູ່ຕົວນີ້ເນາະ. ເນາະ ເຫັນບໍ່ ຍອດຊຳລະເນາະ ຈຳນວນເງິນທີ່ໄດ້ຊຳລະລວມທັງໝົດນີ້ເນາະ. ເຮົາຊິເອົາຕົວນີ້ ບັດນີ້ຍອດຊຳລະເຮົາຊິເອົາເປັນອັນນ່າ ເປັນທຶນເລີຍເນາະ ວ່າເຂົາຊຳລະເຮົາໄດ້ເທົ່າໃດເນາະ ເປັນເງິນກູ້ເນາະ ເງິນເຂົາກູ້ແລ້ວເຂົາຊຳລະເຮົາມາໄດ້ເທົ່າໃດ ຕົ້ນທຶນເຂົາເນາະ ເພື່ອເຮົາຊິໃຫ້ມັນເຫຼືອໜີ້ເດ້ເນາະ. ຕົວນີ້ມັນລວມທັງດອກພ້ອມເນາະ ດອກເບ້ຍພ້ອມ ເຮົາບໍ່ເອົາເນາະ ຕົວລວມເນາະ ຈະເອົາຕົວນີ້ເນາະ. ເພາະວ່າເຂົາກູ້ເຮົາສ່ຳນີ້ເດ້ ແລ້ວຈ່າຍເປັນຕົ້ນທຶນຕໍ່ເດືອນເທົ່ານີ້ເນາະ. ເຂົາຈ່າຍລວມມາໄດ້ເທົ່າໃດ ເຮົາຊິເອົາຕົວນີ້ເນາະ ເຮົາໃສ່ຜູ້ຊຳອິບເນາະ ຊຳອິບ ຊຳອິບ ເປີດວົງເລັບ ກໍເອົາຕົວນີ້ຄືເກົ່າ ເອົາຢູ່ພີ້ເນາະ ເອົາຢູ່ພີ້ ເອົາລະຫັດເນາະ ເຮົາຈະເອົາລະຫັດ ເອົາສ່ຳນີ້ ຂໍ້ມູນເຮົາມີກັນແລ້ວເນາະ ແລ້ວກະມາໃສ່ກັບລະຫັດຕົວນີ້ເນາະ ເຮົາຊິເອົາຊື່ເອົາຫຍັງກໍໄດ້ເນາະ ແລ້ວກະຈຸດ ແລ້ວກະມາເອົາຊຳເລັນເນາະ ຊຳເລັນກໍແມ່ນຕົວນີ້ແຫຼະເນາະ ຕົວເຂົາຍອດຊຳລະຂອງເຂົາໄດ້ຊຳລະເຮົານີ້ແຫຼະ. ອິນເຕີໄປ 3 ລ້ານກີບເນາະ ຍອດເຫຼືອໜີ້ເດ້ ເຮົາຊິເອົາຕົວນີ້ລົບໃຫ້ຕົວນີ້ກໍໄດ້ເນາະ ເນາະ. ຄັນເຮົາບໍ່ຢາກເອົາຕົວນີ້ ເຮົາກໍເອົາຊ້ຳເອົາຕົວນີ້ມາເນາະ. ໂອ້ ມັນຊິເອົາຟໍແມັດຕົວນີ້ມາເນາະ ເຮົາບໍ່ເຮັດແນວນີ້ເນາະ. ເຮົາເຮັດແບບງ່າຍໆ ເບສິກເລີຍເນາະ ລົບນີ້ລົບນີ້ເລີຍ ກໍໄດ້ຄືກັນເນາະ ຫຼືຊ້ຳອິບເອົາຢູ່ນີ້ກໍໄດ້ເນາະ ເຫຼືອນີ້ຄືກັນເນາະ 2 ລ້ານຄືກັນ. ເວລາເຮົາປ່ຽນຕົວນີ້ ມັນກໍຊິລິງໃຫ້ເຮົາເລີຍເນາະ ເນາະ ເຫັນບໍ່? ມັນກໍຊິຕ່າງໄປເລີຍເນາະ. ບັດນີ້ເຮົາໄດ້ແນວນີ້ແລ້ວ ເຮົາຊິມານັບເບິ່ງວ່າມີຈັກລາຍການເນາະ ຢູ່ນີ້ເນາະ. ເຮົາຊິໄປນັບເບິ່ງວ່າລາຍການທີ່ເຂົາເຄື່ອນໄຫວຢູ່ໃນດາຕ້າເບສເຮົານີ້ເນາະ ຂໍ້ມູນເຮົານີ້ເນາະ ມີຈັກລາຍການເນາະ. ເຮົາຊິມາໄຟຢູ່ນີ້ເນາະ ຟັງຊັນໄຟເນາະ ເຮົາຊິໄຟຕົວໃດ? ໄຟຕົວນີ້ເນາະ. ໄຟ ໄຟຕົວນີ້ເນາະ ມັນຄາສເຮົາໄປຢູ່ໃສ? ຄາສຢູ່ນີ້ເນາະ ມັນບໍ່ໄດ້ເນາະ ເຮົາຊິບີບໃສ່ຕົວອື່ນ ແລ້ວເລື່ອນລູກສອນລົງກໍໄດ້ເນາະ. ໄຟ ໄຟຕົວນີ້ເນາະ ລັອກໄວ້ ແລ້ວກໍມາໃສ່ກັບລະຫັດເນາະ ໃສ່ກັບລະຫັດຕົວນີ້ ເອັນເຕີໄປເລີຍ. ເອົາເບິ້ນ ມັນຊິບໍ່ເຫັນເນາະ ມັນເຫັນ ມັນຊິເປັນ 111 ໝົດເນາະ ເພາະວ່າມັນຊິດຶງຄ່າໄຟ ໄຟນີ້ມັນເປັນພວກແບບເທັກເນາະ ເທັກຟັງຊັນ ມັນຊິປ່ຽນຄ່າຈາກເທັກຫັ້ນນະເນາະ ຈາກຂໍ້ຄວາມ ຂໍ້ຫຍັງໃຫ້ເປັນໜຶ່ງ ເປັນເລກນະ ເປັນຕົວເລກເນາະ ໜຶ່ງ ມັນຊິເຈີ 11111 ໝົດເນາະ. ສະນັ້ນເຮົາມາປ່ຽນໃຫ້ມັນເນາະ ປ່ຽນເປັນຕົວເລກທີ່ວ່າໃຫ້ມັນລຽງໄປ ມັນເຈີໂຕທຳອິດໃຫ້ມັນນັບໜຶ່ງໄປເນາະ ເຮົາຊິໃສ່ພວກໂລເຂົ້າໄປ ເຈີໂຕທີສອງກໍໃຫ້ມັນເປັນເລກສອງໄປຈັ່ງຊີ້ລະເນາະ. ເອົາ is number ເຂົ້າໄປ ເຂົາເອີ້ນຕວດສອບເງື່ອນໄຂເນາະ is number ເນາະ ເຮົາຊິເອົາ is number ເຂົ້າໄປເນາະ. ຄັນເຮົາເອັນເຕີໄປເບິ່ງ ມັນຊິເປັນ true ເປັນ false ເນາະ ເງື່ອນໄຂຕົວໃດເປັນຈິງກໍຊິ true ເນາະ ຕົວໃດເປັນຈິງກໍຊິເປັນ true ເນາະ ເນາະ. ຕົວ is number ນີ້ກໍປ່ຽນອັນຕົວເລກກໍເປັນຂໍ້ຄວາມຄືນເນາະ. ບັດນີ້ເຮົາຊິມາປ່ຽນຕົວນີ້ອີກ ຕົວໃດທີ່ມັນເປັນຈິງກໍໃຫ້ມັນໂລໄປເລີຍເນາະ ໃຫ້ມັນໂລໄປເລີຍ. ເຮົາຊິເອົາ if ເຂົ້າໄປເນາະ if ເຂົ້າໄປຊ່ອຍ ຄັນເປັນແນວນັ້ນແລ້ວກໍໃຫ້ມັນນັບໄປເລີຍ ໂລເນາະ. ເຮົາຊິໂລ 11 ຫຼື A1 ກໍໄດ້ ເອົາຖະໜັດ A1 ເນາະ A1 ເອັນເຕີໄປເລີຍເນາະ. ເອົາເບິ້ນໄປເບິ່ງເນາະ ໃຫ້ວ່າມັນຊິເຈີຢູ່ຕຳແໜ່ງທີເທົ່າໃດເນາະ ຕຳແໜ່ງທີ່ມັນບອກເຮົາເນາະ ຕຳແໜ່ງທີເກົ້າ ສົມມຸດວ່າເນາະ ເຫັນບໍ່ເນາະ. ເລກເກົ້າເດ້ເນາະ A9 ມັນກໍຢູ່ຕຳແໜ່ງທີເກົ້າເນາະ ເຮົາເຮັດມັນລຽງກັນໄປເນາະ ເກົ້າ 18. ເອົາມາຄລິກຕົວນີ້ເບິ່ງ A1 A2 ເອົາ ມັນກໍແລ່ນໃຫ້ມາເນາະ ເຮົາໄຟມັນເນາະ ມັນກໍຊິບອກ 2 11 ເປັນໄປ. ເຮົາໄດ້ແນວນີ້ແຫຼະ ເຮົາກໍມາດຶງຂໍ້ມູນເຂົ້າມາຢູ່ນີ້ເນາະ ລຳດັບ ລຳດັບນີ້ກໍແມ່ນໂລນັ້ນແຫຼະເນາະ ໃສ່ເລກລຳດັບເນາະ ເຮົາກໍຊິໃສ່ໂລ A1 ເອົາຄໍລັມເປັນເລກໜຶ່ງເນາະ ເຮົາດຶງລົງມາເນາະ ມັນກໍຊິໄດ້ 10 ເນາະ ສົມມຸດວ່າ ເຮົາ A9 ໃຫ້ເຫັນເນາະ A9 ສູງສຸດມັນ 10 ເດ້ເນາະ 10 ເດືອນເນາະ ເຮົາເຮັດເນາະ ຄັນມັນມີ 20 30 ເດືອນ ເຮົາກໍດຶງໆ ກັບຕາລາງລົງມາເນາະ. ອັນນີ້ເຮົາເຮັດໃຫ້ເຫັນຈັ່ງຊີ້ ເຮົາໄປນັບເນາະ ສົມມຸດມັນເກີດຂຶ້ນນັ້ນ ເຮົານັບຕົວນີ້ກ່ອນ ເຮົາຢາກຮູ້ວ່າມັນມີຈັກລາຍການເນາະ ເຮົາໃຊ້ຟັງຊັນເຄົາເນາະ ເຄົານັບຕົວເລກນີ້ແມ່ນຕົວນີ້ເນາະ ຕົວນີ້ເນາະ ນັບ ເຮົາຊິນັບເບິດນີ້ເລີຍກໍໄດ້ເນາະ. ເອັນເຕີໄປເບິ່ງ ມັນມີແຕ່ຫ້າເນາະ ຫ້າ ເກີດຂຶ້ນຫ້າລາຍການ ເຮົາຊິມາຟໍແມັດເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ. ລວມຫ້າລາຍການເນາະ ໃສ່ລາຍການເນາະ ລາຍການ ມີຫ້າລາຍການເນາະ ເຫັນບໍ່? ໂຕນີ້ເຮົາ ຄັນເຮົາໂຣ A1 ແລ້ວເຮົາອິບເຂົ້າມາເນາະ ອິບ ເປັນຕົວລາວເນາະ ອິບ ອິບ ຄັນໂຣ A1 ອັນນັ້ນເນາະ ຫາກໃຫຍ່ກ່ອນ ໃຫຍ່ກ່ອນໂຕນີ້ເນາະ ໃຫຍ່ກ່ອນຫ້າລາຍການນັ້ນ ລັອກໄວ້ເນາະ ກໍໃຫ້ມັນເປັນວ່າງເນາະ ຄັນບໍ່ແມ່ນກໍໃຫ້ມັນນັບໂຣ A1 ໄປ ກໍໂຣ A1 ໄປເລີຍເນາະ. ເຫັນບໍ່? ມັນມີຫ້າ ມັນກໍຊິເກີດແຕ່ຫ້າເນາະ. ບັດເຮົາຊິລຽງ ເຮົາຊິຊອກຫາອັນດັບຕຳແໜ່ງທີ່ມັນຢູ່ເນາະ ຕຳແໜ່ງທີ່ມັນຢູ່ ສົມມຸດຕຳແໜ່ງ A9 ຕຳແໜ່ງທີ 9 ເຮົາຊິດຶງຂໍ້ມູນພວກນີ້ອອກມາເນາະ ເນາະ ດຶງມາໃສ່ສະເຕດເມັນເຮົານີ້ເນາະ. ອັນດັບເຮົາຈັດມັນແຕ່ສະມໍເນາະ ເຮົາໃສ່ສະມໍແຕ່ນ້ອຍໄປຫາໃຫຍ່ເນາະ ລຽງສະມໍ ສະມໍໂຕໃດ? ໂຕນີ້ເນາະ ເອົາໝົດນີ້ເລີຍເນາະ ລັອກຄໍລັມ L ຈຸດ ສະມໍໃສ່ກັບໂຕໃດ? ໂຕນີ້ແຫຼະເນາະ ເນາະ. ຄັນເຮົາຊິດຶງສູດ ເຮົາກະບໍ່ລັອກກໍໄດ້ເນາະ ບໍ່ລັອກກໍໄດ້ ເອົາເນາະ ເອົາດຶງລົງມາເນາະ ມັນກໍຊິເປັນຊັບແວລູເນາະ ມັນເປັນຊັບແວລູເນາະ ຊັບແວລູ. ສະນັ້ນເຮົາຈຶ່ງເອົາອິບເຂົ້າໄປເນາະ ເອົາອິບເຂົ້າໄປຊ່ອຍອີກເນາະ ໃຫ້ຕາລາງເຮົາບໍ່ໃຫ້ມັນເອີເລີເນາະ. ອິບຖ້າໂຕນີ້ນະເນາະ ຊິອິບເອີເລີເຂົ້າໄປກໍໄດ້ເນາະ ເທົ່າກັບວ່າງ ກໍໃຫ້ມັນວ່າງເນາະ ຄັນບໍ່ນັ້ນກໍໃຫ້ມັນສະມໍແນວນີ້ໄປ ເຈີຢູ່ຕຳແໜ່ງ 98 ຫຍັງເນາະ. ຄັນເຮົາປ່ຽນໂຕນີ້ເດ້ ມັນກໍປ່ຽນນຳເນາະ A2 ຊິປ່ຽນຕຳແໜ່ງໃຫ້ເຮົາເລີຍເນາະ. ບັດນີ້ເຮົາຢາກໄດ້ວັນທີເດ້ ເຮົາວີລຸກອັບເອົາເລີຍເນາະ. ໂຕນີ້ເຮົາຕ້ອງມາໃສ່ເລກລັນໜຶ່ງກ່ອນເນາະ ເພື່ອເຮົາຊິລຸກອັບ ຫຼືວ່າເຮົາຊິແມັດເອົາເລີຍກໍໄດ້. ຄັນເຮົາບໍ່ຢາກໃສ່ເລກ ເຮົາກໍແມັດເອົາເນາະ ໃສ່ອິນເດັກອີ່ຫຍັງກໍໄດ້ເນາະ ສົມມຸດວ່າ ກໍແລ້ວແຕ່. ເອົາ ເຮົາຊິມາແມັດລອງເບິ່ງເນາະ ແມັດ ວີລຸກອັບກໍໄດ້ເນາະ ວີລຸກອັບ ແມັດເນາະ ເຮົາຊິແມັດໂຕໃດ? ໂຕນີ້ເນາະ ແມັດໂຕນີ້ ເຮົາຊິດຶງສູດເນາະ ດຶງສູດ ລັອກຄໍລັມ ລັອກ ເຮົາຊິດຶງໃຫ້ມັນຕຶງເລີຍເນາະ ລັອກແຕ່ຄໍລັມເນາະ ແມັດໂຕນີ້ໃສ່ກັບໂຕໃດ? ໃສ່ກັບນີ້ແຫຼະ ຕຳແໜ່ງມັນຢູ່ແລ້ວເນາະ ໂຕນີ້ເນາະ ແລ້ວກໍຈຸດ ແມັດແບບເອັບເຊັງແມັດກໍສູນເນາະ ຈຸດສອງເທື່ອເນາະ ສູນ ມັນຊິບອກຢູ່ຕຳແໜ່ງທີຫ້າເນາະ ນັບຈາກນີ້ມາໄດ້ ສອງ ສາມ ສີ່ ຫ້າເນາະ. ສະນັ້ນເຮົາແມັດ ເຮົາເອົາໝົດນີ້ເນາະ ມັນຊິບໍ່ນັ້ນ ເຮົາຕ້ອງລົບອອກສາມເນາະ. ຄັນບໍ່ຢາກລົບອອກສາມ ເຮົາກະປ່ຽນແມັດໂຕນີ້ເນາະ ແມັດ ໂອ້ ໂຕນີ້ມັນເປັນອິສເບີເນາະ. ຄັນສົມມຸດເຮົາລົບອັນນ່າ ໂຕນີ້ເນາະ ເປັນແອວ ຄໍລັມຫັ້ນນະ ແອວເນາະ ເຮົາຊິໃສ່ແອວສີ່ໄປບໍ ສົມມຸດແອວສາມໄປເນາະ ມັນຢູ່ຕຳແໜ່ງທີສາມ ທີສີ່ເນາະ ເນາະ ແອວສີ່ຈົນຮອດ 1048576 ກໍໄດ້ເນາະ. ເອົາອິນເດັກເຂົ້າໄປເບິ່ງກ່ອນເນາະ ວ່າເຮົາຈະ ມັນຊິເປັນເອີເລີເປັນຫຍັງແນວໃດເນາະ ລອງຜິດລອງຖືກເນາະ. ອິນເດັກເຂົ້າໄປ ແມັດມັນຕ້ອງຄູນອິນເດັກເນາະ ອິນເດັກຈະດຶງຄ່າເນາະ. ອິນເດັກນີ້ເຮົາຊິເອົາທັງຄໍລັມນີ້ເລີຍກໍໄດ້ເນາະ ເຮົາຢາກໄດ້ວັນທີເນາະ. ເຮົາເຮັດຄືກັນເນາະ ລອງເບິ່ງ ລັອກເນາະ ຈຸດເອັນເຕີ ແຍກໄປເລີຍເນາະ. ເຫັນບໍ່ ມັນຊິເປັນວັນທີໃຫ້ເຮົາເນາະ ເຮົາຊິຟໍແມັດເນາະ ຟໍແມັດ ໂຕນີ້ກໍປ່ຽນເປັນດີດີເນາະ ເອັມເອັມ ວາຍ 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 ໂອເຄເນາະ. ນີ້ຖືກວັນທີ 1 ເດືອນ 2 ເນາະ ເນາະ ທີ 1 ເດືອນ 2 ເນາະ. ເນາະ ເອົາແມັດ ຄັນເຮົາເອົາສ່ຳນີ້ ເຮົາກໍເອົາຕົວນີ້ ເຮົາກໍເອົາສ່ຳນີ້ມາໝົດເນາະ ຄືກັນເນາະ. ຄັນເອົາແມັດ ເຮົາກໍແມັດ ເປັນອັນນີ້ກໍ ເອີ້ນຄວາມສູງໃຫ້ມັນທໍ່ກັນນະເນາະ ເນາະ ມັນຊິສັບອັນ NA ເນາະ ຄັນເປັນຕົວເລກເນາະ. ບັດນີ້ເຮົາກໍເອົາ if ເຂົ້າໄປຄືເກົ່າເນາະ if ຕົວນີ້ນະເນາະ ລັອກຄອລຳໄວ້ ດຶງສຸດ ເທົ່າກັບວ່າງເນາະ ກໍໃຫ້ມັນວ່າງເນາະ. ເຮົາດຶງມາເລີຍເນາະ ເຮົາປ່ຽນແຕ່ຄອລຳເນາະ ຕົ້ນທຶນແມ່ນຄອລຳຫຍັງ? ຄອລຳຕົ້ນທຶນເນາະ FGH ເນາະ ເຮົາຊິເອົາ FGH ຕົວນີ້ກໍ F ເນາະ ແມັດຄອລຳ F ເນາະ. ອິນເດັກ ຕົວນີ້ເນາະ ອິນເດັກ C D E F F ເນາະ F ມັນເປັນຕົວເລກນະນີ້ ເຮົາຟອແມັດເອົາເນາະ ມັນເປັນ ເຮົາກັອບປີເອົາຟອແມັດວັນທີເດ້ເນາະ DD MMYY ເນາະ ຈິງກໍເປັນຕົວເລກເງິນຫັ້ນແຫຼະເນາະ ຕົວເລກເງິນ ເຮົາຟອແມັດເອົາເນາະ ກໍຊິໄດ້ແນວນີ້ເນາະ. ເຮົາດຶງມາໄວ້ເລີຍເນາະ F ແລ້ວກໍ G ເນາະ. ຕົວນີ້ເຮົາຢາກເອົາແມັດຕື່ມກໍໄດ້ GH ເລີຍກໍໄດ້ເນາະ ຫຼືວ່າຊິເອົາຕົວນີ້ບວກກັນ ມັນກໍຊິອອກຄືກັນເນາະ. F GH H ເນາະ ກໍໄດ້ເນາະ ຊ້ຳສອງອັນບວກກັນຄືກັນເນາະ. ອັນນີ້ແມ່ນເຮັດສ້າງເປັນສະເຕດເມັນເນາະ ຮູບແບບໃຜຊິອອກແນວໃດກໍໄດ້ເນາະ. ອັນນີ້ເຮັດໃຫ້ເບິ່ງວ່າວິທີດຶງຂໍ້ມູນມາໂຊໃນສະເຕດເມັນເຮັດແນວໃດເນາະ. ກໍໄປສຶກສາເນາະ ຮຽນຮູ້ ເຮົາປ່ຽນຢູ່ນີ້. ສົມມຸດເຂົາມາຖາມນີ້ ຄັນເຮົາຊິພິມ A ເຮົາເບິ່ງລະຫັດເຂົາເນາະ ອາດຈະເປັນເລກບັນຊີ ສົມມຸດວ່າບັນຊີເງິນຝາກ ສົມມຸດເຂົາມີເນາະ ຄືທະນາຄານເນາະ ເຂົາຈະເຫັນວ່າເຮົາໄປຝາກເງິນ ລະຫັດອາດຈະເປັນເລກບັນຊີເຮົາເນາະ. ສົມມຸດຕົວນີ້ແມ່ນອັນນັ້ນ A ເນາະ A ຂີດ 01 ສົມມຸດວ່າເຮົາຢາກພິມເອົາໃນນີ້ເດ້ເນາະ ນະ ມັນກໍເປັນໄດ້ເນາະ ເຫັນບໍ່? ຄັນດອກດາວລິດນີ້ ບາງເທື່ອມັນຫຼາຍເນາະ ເປັນພັນເປັນແສນນີ້ ເຮົາຊິໄປຄລິກແນວນີ້ມັນກໍບໍ່ໄດ້ເນາະ ອັນນີ້ເນາະ ມັນເລື່ອນຫາເນາະ. ເພາະສະນັ້ນເຮົາພິມເອົາເລີຍເນາະ ໃນກໍລະນີມັນຫຼາຍເດ້ເນາະ ເຮົາຊິໄປເຮັດແນວນີ້ມັນກໍບໍ່ໄດ້ ແລ້ວແຕ່ເງື່ອນໄຂຢາກໃຊ້ເນາະ. ອັນນີ້ເຮົາເຮັດໃຫ້ເບິ່ງວິທີສ້າງ ເສີດເອົາເນາະ ເສີດເຮົາກໍຂຽນໃສ່ເລີຍເນາະ ມັນກໍໄດ້ເນາະ. ນະ ໂອເຄເນາະ ອັນນີ້ແມ່ນວິທີສ້າງສະເຕດເມັນເນາະ ຂອງລາຍລະອຽດເຂົາຈ່າຍເຮົາວັນທີເທົ່າໃດແດ່ນະ ຂອງລູກຄ້າແຕ່ລະຄົນ. ສົມມຸດເຮົາເຮັດບັນຊີນັ້ນເນາະ ເຮົາເປັນສະຖາບັນເດ້ ສົມມຸດເປັນທະນາຄານເນາະ ປ່ອຍເງິນໃຫ້ນັກທຸລະກິດເຂົາກູ້ໄປລົງທຶນເນາະ ເຮັດນັ້ນເຮັດນີ້ ມັນກໍຕິດຕາມໄດ້ຫັ້ນແຫຼະເນາະ ຊິເປັນຮ້ອຍເປັນພັນກໍໄດ້ໝົດເນາະ. ອັນນີ້ເນາະ ມັນກໍຊິ ຄືເວົ້າແຫຼະ ເຮົາຂຽນເປັນລະບົບເລີຍເນາະ ແຕ່ເລີ່ມ ສົມມຸດເລີ່ມປ່ອຍກູ້ພຸ້ນແຫຼະເນາະ ຈົນມາຮອດສະເຕດເມັນເນາະ ເຮົາຮູ້ໝົດ ຈົນມາຮອດບ່ອນນັ້ນ ຄິດໄລ່ວ່າເຈົ້າຈ່າຍຂ້ອຍໄດ້ຈັກງວດຈັກງວດເນາະ ເນາະ ຍັງເຫຼືອອີກຈັກງວດຈັ່ງຊິໝົດ ຈັ່ງຊີ້ເນາະ. ມັນກໍຕິດຕາມໄດ້ເນາະ Excel ມັນກໍມີປະໂຫຍດຫຼາຍເນາະ ມີປະໂຫຍດຫຼາຍ. ເອົາໄປຝຶກໄປຮຽນຂຽນກັນເນາະ ວິດີໂອໜ້າເຮົາຊິມາເຮັດບັນຊີເນາະ ສັງລວມແຕ່ລະເດືອນແຕ່ລະຫຍັງວ່າ ສະຫຼຸບຫັ້ນແຫຼະ ຄັນເຮັດເວົ້າເລື່ອງເຮັດ ມັນຕ້ອງມີການສະຫຼຸບເດືອນສະຫຼຸບປີເນາະ ແມ່ນຕິເນາະ ມັນມີບັນຊີປະຈຳວັນເຮົາເດ້ເນາະ. ແລ້ວຊິມາເຮັດອັນນ່າ ບັນທຶກມາໂຄເນາະ ວິດີໂອຕໍ່ໄປຊິເຮັດຕົວເສີດ ເວລາລູກຄ້າມາຊຳລະໜີ້ແຫຼະ ອອກໃບ ເຮົາໄດ້ຮັບເງິນ ເຮົາກໍຕ້ອງອອກໃບຮັບເງິນໃຫ້ເຂົາເນາະ ເນາະ. ເພື່ອເປັນອັນນ່າ ເອກະສານອ້າງອີງຢັ້ງຢືນເດ້ ວ່າເຂົາໄດ້ຖອກແລ້ວງວດນີ້ເນາະ ຕ້ອງມີຫຼັກຖານເດ້ເນາະ. ສະນັ້ນເຮົາຊິເຮັດເປັນໃບຮັບເງິນເນາະ ຊິອອກແບບໃບຮັບເງິນ ເຮົາຊິອອກແບບແນວໃດກໍແລ້ວແຕ່ ແລ້ວກໍພິມໃຫ້ເຂົາເນາະ ເຫັນບໍ່? ແຕ່ເຮົາບໍ່ມີປຣິນເຕີເນາະ ເຮົາກໍຊິເຮັດຂຽນເປັນມາໂຄໄວ້ເນາະ. ຂຽນເປັນສູດໄວ້ຊື່ໆເນາະ ແລ້ວກໍໄປ ກໍໃຊ້ງານໄດ້ເນາະ. ເຮົາຊິເຮັດມາຊີດຕໍ່ໄປເນາະ ບາດນີ້ເນາະ ຊີດ 6 ແລ້ວກໍມີສະຫຼຸບເດືອນປີມີຫຍັງຫັ້ນແຫຼະ ສ່ວນໃຫຍ່ວ່າເກັບຕົ້ນທຶນໄດ້ໝົດບໍ່ ບໍ່ໝົດ ມີຫຍັງເນາະ ມັນຍາວເນາະ ອັນນ່າ ຊີຣີໂຕນີ້. ວິດີໂອໜ້າມາວ່າກັນໃໝ່ເນາະ ມື້ນີ້ສະບາຍດີ.